ແລະນີ້ແມ່ນເຮົາເມື່ອໄດ້ມາເຫັນກອງຖ່າຍໜັງທີ່ຕົວເອງເປັນຄົນຂຽນບົດ. ເລື່ອງມັນມີຢູ່ວ່າເມື່ອ 1 ປີທີ່ແລ້ວ ເຮົາໄດ້ອອກເດີນທາງ 30 ວັນຕາມລຽບແມ່ນ້ຳຂອງຈາກໃຕ້ໄປເຖິງເໜືອ, ເຊິ່ງເປັນການເດີນທາງທີ່ບຸກປ່າລຸຍນ້ຳຂ້າມຖ້ຳໄປທຸກບ່ອນທີ່ບໍ່ເຄີຍໄປ, ໄປລອງໃຊ້ຊີວິດກັບຄົນໃນຊຸມຊົນ, ຢູ່ກັບເຂົາເຈົ້າ, ກິນເຂົ້ານຳເຂົາເຈົ້າ. ບອກໄດ້ເລີຍວ່າການເດີນທາງຄັ້ງນີ້ໄດ້ໃຫ້ຂໍ້ຄິດ, ປະສົບການທີ່ຫຼາກຫຼາຍ ແລະ ຄວາມໝາຍຂອງຊີວິດທີ່ແຕກຕ່າງ. ສຳລັບເຮົາແລ້ວ, ການທີ່ໄດ້ໄປຮຽນຮູ້ຢູ່ສະຖານທີ່ໃໝ່ໆ ມັນຄືກັບການທີ່ເຮົາໄດ້ລອງກິນອາຫານທີ່ບໍ່ເຄີຍກິນ, ເຊິ່ງແນ່ນອນບາງຄັ້ງມັນກໍອາດຈະບໍ່ໄດ້ດີໄປຊະທີດຽວ, ແຕ່ມັນຈະເຮັດໃຫ້ເຮົາໄດ້ຄົ້ນພົບສິ່ງທີ່ເຮົາມັກແທ້ໆແນ່ນອນ. ເຊັ່ນດຽວກັບເຮົາທີ່ໄດ້ຄົ້ນພົບແຮງບັນດານໃຈໃນການຂຽນບົດໜັງຈາກການເດີນທາງຄັ້ງນີ້. ເຮົາໄດ້ນຳເລື່ອງລາວເຫຼົ່ານັ້ນໄປພັດທະນາເປັນບົດໜັງ ແລະ ສະໝັກເຂົ້າໂຄງການຢູ່ປະເທດໄທ. ໃຜຊິໄປຄິດວ່າຈາກ 600 ກວ່າບົດ, ບົດຂອງເຮົາຈະຜ່ານມາເປັນໜຶ່ງໃນ 19 ບົດທີ່ຖືກເລືອກເຂົ້າໂຄງການ. ຄືເຮົາໂຄດດີໃຈເລີຍ, ທຸກຢ່າງມັນເກີດຂຶ້ນຄ່ອນຂ້າງໄວ ແລະ ທີ່ເປັນກຳໄລໄປກວ່ານັ້ນ ຄືເຮົາໄດ້ຮູ້ຈັກ ແລະ ໃກ້ຊິດກັບນັກຂຽນເກັ່ງໆຂອງປະເທດໄທ, ເຮັດໃຫ້ເຮົາຮູ້ສຶກມີໄຟ ແລະ ໄດ້ຢູ່ໃກ້ກັບແຫຼ່ງຄວາມຮູ້. ຫຼັງຈາກນັ້ນເຮົາກໍໄດ້ເດີນທາງໄປໄທເພື່ອພັດທະນາບົດຢູ່ເປັນໄລຍະ ແລະ ຮອດ 1 ປີ, ບົດຂອງເຮົາກໍຖືກເລືອກໄປເຮັດເປັນໜັງເຂົ້າໂຮງ. ເຊິ່ງມື້ນີ້ເຮົາກໍໄດ້ເດີນທາງມາເບິ່ງບັນຍາກາດກອງຖ່າຍໃນມື້ສຸດທ້າຍທີ່ອອກກອງຢູ່ໜອງຄາຍ. ເຮົາຮູ້ສຶກພູມໃຈແຮງທີ່ເຮົາໄດ້ພາການເດີນທາງຄັ້ງນັ້ນມາຢູ່ຈຸດນີ້ຈົນໄດ້. ເຮົາມາເຫັນແລ້ວຄືໄຫ້ແຕກເລີຍອະ. ອາລົມແບບເຮົາເຄີຍຈິນຕະນາການພາບຄວາມຝັນ ແລະ ມື້ນີ້ເຮົາກໍໄດ້ມາເຫັນພາບຄວາມຝັນນັ້ນກາຍເປັນຈິງຢູ່ຕໍ່ໜ້າ. ບວກກັບການທີ່ເຮົາໄດ້ມາເຫັນນັກສະແດງ, ຜູ້ກຳກັບ ແລະ ທີມງານທຸກຄົນທີ່ເຂົາເຈົ້າທຸ່ມເທ ແລະ ຕັ້ງໃຈໃຫ້ໜັງເລື່ອງນີ້ອອກມາດີທີ່ສຸດ. ເຮົາຢາກຈະບອກວ່າໄອເດຍ ແລະ ແຮງບັນດານໃຈຂອງເລື່ອງນີ້ມັນມາຈາກຫຼາຍຄົນທີ່ເຮົາພົບເຈີ, ບົດສົນທະນາຈາກຜູ້ຄົນຫຼາຍໆບ່ອນ ແລະ ສຸດທ້າຍກໍຢາກຂອບໃຈທຸກຄົນທີ່ຜ່ານເຂົ້າມາໃນຊີວິດຂອງເຮົາອີ່ຫຼີ ທີ່ມາຊ່ອຍເຮັດໃຫ້ຄວາມຝັນໃນການເປັນນັກຂຽນຂອງເຮົາໄດ້ກ້າວຂຶ້ນມາອີກຂັ້ນ. ແລະ ນີ້ກໍແມ່ນເລື່ອງລາວການເດີນທາງຂອງບົດໜັງ. ຈັ່ງໃດກໍຕ້ອງໄລຟ໌.